ສະບາຍດີໝູ່ຄູ່ ສະບາຍດີເນາະ ທັກທາຍສະບາຍດີທຸກໆຄົນເນາະ. ມື້ນີ້ເຮົາກະຈະມາອັນນັ້ນນະ ແນະນຳໝູ່ຄູ່ເນາະ ກ່ຽວກັບອັນນັ້ນນະ ການສ້າງລາຍໄດ້ຈາກເຟສບຸກເນາະ. ກໍມີໝູ່ຄູ່ແຕ່ລະຄົນນະເນາະ ຄອມເມັນມາຫຼາຍເນາະ ຖາມມາຫຼາຍແຫຼະວ່າອັນນັ້ນນະ ເຮັດແນວໃດອັນນັ້ນນະ ເຮົາຈະສ້າງລາຍໄດ້ຈາກເຟສບຸກ ອັນນະ ເຮັດແນວໃດແດ່ ເຮັດແນວໃດຈັ່ງຊິໄດ້ເນາະ. ເພາະວ່າອັນປະເທດເຮົາກະໄດ້ຍິນເພິ່ນວ່າມີການສ້າງລາຍໄດ້ຈາກເຟສບຸກເນາະ ເພິ່ນເລີ່ມໃຫ້ ເລີ່ມມີເນາະ ເພາະວ່າເຄື່ອງມືອີ່ຫຍັງຕ່າງໆ ເພິ່ນກໍສົ່ງມາເນາະ. ແຕ່ເອົາຂັ້ນເລີ່ມຕົ້ນເລີຍເນາະໝູ່ຄູ່ເນາະ ຂັ້ນເລີ່ມຕົ້ນໃນການສ້າງລາຍໄດ້ຈາກເຟສບຸກເລີຍເນາະ ກໍຄື ໜຶ່ງ ເຮົາຕ້ອງມີຜູ້ຕິດຕາມຢ່າງໜ້ອຍ 1000 ຄົນເນາະ ອັນນັ້ນນະ ເຟສບຸກຈັ່ງຊິສົ່ງຂໍ້ຄວາມມາຫາເຮົາເນາະວ່າ ທ່ານຕ້ອງການສ້າງລາຍໄດ້ຈາກເຟສບຸກບໍ່ເນາະ. ຄັນຊັ້ນກ່ອນອື່ນໝົດ ກ່ອນເຮົາຊິໄດ້ຮອດຂັ້ນນັ້ນ ໝູ່ຄູ່ເຮົາຢູ່ໃນບ້ານເຮົາກັນ ສ່ວນຫຼາຍກັນບໍ່ມີດອກເນາະ. ຄັນຊັ້ນເຮົາຕ້ອງເຮັດຈັ່ງໃດ? ເຮົາຕ້ອງໄປປ່ຽນໂປຣໄຟລ໌ເຮົາກ່ອນເນາະ ປ່ຽນໂປຣໄຟລ໌ເຮົານີ້ ໂປຣໄຟລ໌ເຮົານີ້ວ່າ ປ່ຽນໂປຣໄຟລ໌ເຮົາກ່ອນ ວ່າໂປຣໄຟລ໌ເຮົານີ້ໃຫ້ເປັນສາທາລະນະ ແລ້ວກະໃຫ້ເປັນອັນນັ້ນນະ ສາມາດຄົ້ນຫາໄດ້ດ້ວຍສາທາລະນະ ແລ້ວກະສາມາດກົດຕິດຕາມໄດ້ເນາະ. ຄັນຊັ້ນ ຖ້າວ່າມີແຕ່ເພີ່ມເພື່ອນນີ້ ໝູ່ຄູ່ເຮົາຫັ້ນ ໃນເຟສບຸກກໍມີແຕ່ 5000 ຄົນ ແລ້ວກໍເຕັມແຫຼະເນາະ. ຄັນຊັ້ນເຮົາບໍ່ຢາກໃຫ້ເພື່ອນເຕັມ ແລະ ເຮົາຢາກໃຫ້ມີຜູ້ຕິດຕາມຫຼາຍໆ ເປັນໝື່ນ ເປັນແສນ ເປັນລ້ານ ເຮົາກໍຕ້ອງຕັ້ງໂປຣໄຟລ໌ຂອງເຮົາໃຫ້ມັນເປັນສາທາລະນະ ແລະ ໃຫ້ໝູ່ສາມາດກົດຕິດຕາມເຮົາໄດ້ເນາະ. ເຮົາຈັ່ງຊິເລີ່ມອັນນີ້ເນາະ. ອັນນັ້ນແມ່ນຂັ້ນຕອນທີໜຶ່ງເນາະ. ສອງແມ່ນເຮົາຕ້ອງມີຄວາມພະຍາຍາມເນາະ ໂພສຮູບເປັນປະຈຳຫັ້ນແຫຼະ ໂພສຮູບພາບ ແຕ່ລະມື້ຕ້ອງໄດ້ໂພສ ຈະມີຮູບພາບ ໂພສຮູບພາບ ແລ້ວກະໂພສຂໍ້ຄວາມເນາະ ໂພສອັນນັ້ນນະ ຄວາມຮູ້ສຶກຫຍັງນີ້ນະເນາະ ແລ້ວກະສະຕໍຣີເນາະ ແລ້ວກະໝັ່ນທັກທາຍສະບາຍດີກັບໝູ່ ໄປກົດໄລ້ກົດແຊ ໄປຄອມເມັນໝູ່ຄູ່ຫຍັງນີ້ເນາະ. ໝາຍຄວາມວ່າເຮົາອັນນັ້ນນະ ມີປະຕິສຳພັນກັບໝູ່ກັບຄູ່ ແຕ່ລະຄົນມີມະນຸດສຳພັນດີເນາະ. ບັດນີ້ ສາມນີ້ເນາະ ແມ່ນຖ້າເຮົາລົງຄລິບເປັນປະຈຳ ຫຼັງຈາກລົງຮູບລົງຫຍັງແລ້ວ ຄລິບກໍສຳຄັນເນາະ ຄລິບກໍສຳຄັນໃນການອັນນະ ສ້າງລາຍໄດ້ເນາະ. ເພາະວ່າອັນດຽວນີ້ລະບົບເຟສບຸກເພິ່ນກະປັບປຸງໃໝ່ເນາະ ປັບປຸງໃໝ່ໃຫ້ມີສ້າງ ບໍ່ໄດ້ສະເພາະແຕ່ຄລິບຄືແຕ່ກີ້ເນາະ ບໍ່ໄດ້ສະເພາະແຕ່ຄລິບຄືແຕ່ກີ້ ຈະມີທັງຮູບພາບ ແລ້ວກໍມີທັງຂໍ້ຄວາມ ຫຼືວ່າຄວາມຮູ້ສຶກທີ່ວ່າເຮົາໂພສລົງໄປຕ່າງໆ ກໍຖືວ່າເປັນເງິນເປັນຄຳເບິດເນາະ. ບາດນີ້ຄລິບກະ ແຕ່ກີ້ຄລິບກໍຈະເປັນຄລິບສັ້ນ ດຽວນີ້ຄລິບກໍເປັນຄລິບຍາວເນາະ ແຕ່ວ່າທຸກຄົນກໍສາມາດເຮັດໄດ້ເນາະ ຄລິບ ຫຼືວ່າຄອນເທັນອີ່ຫຍັງເຮົາຕ່າງໆ ອີ່ຫຍັງເນາະ ທີ່ເຮົາຊິເຮັດຫັ້ນເນາະ. ໃນການເຮັດຄລິບກະຫຼາຍຢ່າງຫັ້ນແຫຼະເນາະ ເວລາເຮົາກິນເຂົ້າກິນນ້ຳອີ່ຫຍັງ ເຮົາຢາກໂພສແນວໃດ ຫຼືວ່າເຮົາເຮັດຫຍັງຢູ່ ເຮົາໄປເຮັດໄຮ່ເຮັດສວນ ໄປກ່ຽວເຂົ້າກ່ຽວນ້ຳເນາະ ອອກໄຮ່ອອກສວນ ກະສາມາດຖ່າຍຄລິບໄດ້ ສິ່ງທີ່ວ່າແປກໆ ເຮັດໃຫ້ໝູ່ຄູ່ສົນໃຈເນາະ ໝູ່ຄູ່ຢາກເບິ່ງ ມີຍອດໄລ້ຍອດແຊຫຼາຍ ຍອດຄົນເບິ່ງຫຼາຍ ຍອດວິວຫຼາຍເນາະ ມີຄົນຖືກໃຈຫຼາຍກ່ຽວກັບຄລິບເຮົາເນາະ ເຮົາກໍສາມາດສ້າງລາຍໄດ້ໄດ້ເນາະ ຫຼືວ່າຍອດວິວອີ່ຫຍັງຕ່າງໆ ມັນກໍຈະຂຶ້ນຕາມຫັ້ນເນາະ. ແລະ ອັນນັ້ນນະ ສິ່ງສຳຄັນຢາກບອກໝູ່ຄູ່ເນາະ ຄືເຮົາບໍ່ຕ້ອງເຮັດຜິດກົດຊຸມຊົນຫັ້ນແຫຼະເນາະ. ສິ່ງໃດທີ່ວ່າເປັນລາມົກອະນາຈານອີ່ຫຍັງຕ່າງໆ ຫຼືວ່າຮູບພາບໂປ້ເປືອຍ ຫຼືວ່າການແຊສິ່ງທີ່ວ່າຜິດກົດ ຄືຕົວຢ່າງວ່າໂປຣໂມດອັນນັ້ນນະ ບ້ານແດງບ້ານດຳອີ່ຫຍັງຕ່າງໆເນາະ ເພິ່ນກະຫ້າມເດັດຂາດເນາະ ໃນເຟສບຸກເນາະ. ບາດນີ້ຖ້າວ່າໃຜຢາກຮູ້ກ່ຽວກັບ ຖ້າວ່າສ້າງລາຍໄດ້ແລ້ວເນາະ ສ້າງລາຍໄດ້ແລ້ວ ແລ້ວຊິເຮັດແນວໃດ ຊິເຮັດແນວໃດຫັ້ນນະ ເພື່ອວ່າອັນເຮົາສົ່ງຂໍ້ຄວາມ ເພິ່ນສົ່ງຂໍ້ຄວາມມາຫາເຮົາແລ້ວ ເຮົາຊິເຮັດແນວໃດຊິສ້າງລາຍໄດ້. ເຮົາຖ້າເບິ່ງ ຖ້າ EP ໃໝ່ເນາະ ຖ້າວິດີໂອຕໍ່ໄປເນາະ ເຮົາຊິມາບອກໝູ່ຄູ່ເນາະ.